ໂອ້ຍ ຄັນກວ່ານີ້ເນາະ. ມາທຣິບນີ້ມີຜູ້ຍິງມານຳ ຖືວ່າຊົມເຊີຍເລີຍ ຍ່າງໄດ້ ຊົມເຊີຍ ຊົມເຊີຍ. ຜູ້ຍິງກໍຍ່າງໄດ້ຄືກັນເດີ ທຣິບໜ້ານະ ຜູ້ໃດສົນໃຈກໍມານຳ. ຜ່ານເປັນຄອບຄົວໄດ້ແລ້ວນະ ໂອ້ ເປັນຄອບຄົວໄດ້. ກະມີທີມງານເນາະ ທີ່ມາຮ່ວມທີມງານອາສາພາທ່ຽວພວກເຮົາ ມາເປັນຄອບຄົວເນາະ. ກະທຣິບນີ້ເປັນທຣິບເດີນປ່າເນາະ ຖ້ຳຈອມອອງ. ຝົນຕົກມັນມື່ນເນາະ ຝົນຕົກມື່ນ ມາເປັນຄອບຄົວກໍໄດ້ເນາະ ມາເປັນທີມງານກໍໄດ້. ຖືວ່າຫົນທາງກໍທ້າທາຍດີເນາະ ມື່ນ ຝົນຕົກເລັກນ້ອຍ ແລ້ວມັນເຮັດໃຫ້ມື່ນ. ຜູ້ໃດມັກຜະຈົນໄພ ມັກອອກກຳລັງກາຍ ເດີນປ່າ ກໍສາມາດຮ່ວມນຳທີມງານພວກເຮົາເນາະ ໃນໂອກາດໜ້າ ຍັງມີຫຼາຍໆທຣິບເນາະ. ໂອ້ ຕົ້ນໄມ້ໂຕນີ້ຄືໃຫຍ່ແທ້. ໄມ້ເນື້ອອ່ອນເນາະ. ກຳລັງຊິລົງໄປຮອດໄຮ່ປະຊາຊົນ. ພໍດີເລີຍ ໂອ້ຍ ລົງມາພໍດີແມ່ນເປະ. ຄົນໃຈມັກຈຶ່ງມາໄດ້ເດີ ຄົນໃຈບໍ່ມັກມາບໍ່ໄດ້ນະ. ສຸດຍອດເລີຍ ຜູ້ໃດກະເຕັມທີ່. ນີ້ເປັນຊາຍແດນ ະຫວ່າງເມືອງໄຊໄປທາງເໜືອ, ທິດເໜືອນີ້ເປັນບ້ານນາທົ່ວ ໃກ້ນຳທ່ຽວບ້ານຈອມອອງ. ທີມງານກຳລັງມາຮອດຈຸດທຳການຜະລິດຂອງປະຊາຊົນ.